ຫຼັກສາມເລີຍສູງ. ມີນ້ຳຂຶ້ນເນາະ ຂຶ້ນກວ່າປີກາຍ. ເກັບທີ່ໄຫນ? ຕາຍ ເບິ່ງຕິ ມັນໄຫຼເຂົ້າ ເບິ່ງຕິນີ້ ນ້ຳມັນໄຫຼເຂົ້າມານີ້ ໂອ້ຍ ຖ້ວມແລ້ວ ສາມຊໍຖ້ວມແລ້ວ. ໜັກໜ່ວງແລ້ວເດ. ໂອ້ ນ້ຳກຳລັງເຂົ້າມາພຸ້ນນະ ມາເປັນຫົວເປັນຫົວ. ເປັນຈັ່ງໃດແວ່ນນີ້ເນາະ. ສາມຊໍ ໂອ້ໂຫ ນີ້ຄືສະພາບເນາະ ຕອນນ້ຳຖ້ວມຢູ່ບ້ານຫາດສາມຊໍເຮົາເນາະ. ມາເບິ່ງສະພາບທາງໃນກະລ່າງເບິ່ງ ເປັນແນວໃດ. ໂອ້ໂຫ ເຫຼັກເວທີ ໄມ້ແປ້ນ ຊິລອດຢູ່ບໍ່ ສະມາອຸງລົງອຸງລົງຢູ່. ນ້ຳນີ້ຍັງຂຶ້ນຢູ່ໄດ໋ນີ້ ເພາະວ່າລົມເຮົານີ້ ລົມຍັງມາຫຼາຍ. ເຮັດຈັ່ງໃດແວ່ນນີ້ ເຮັດຈັ່ງໃດ? ໄອ້ດິກມາແລ້ວບໍ່? ອັນນະ ໂຕອັນນັ້ນອີກລະ ໂຕທີ່ເຮົາເວົ້າ. ໂອ້ ໄປແລ້ວ. ເອົ້າ ໄມ້ໂຕນີ້ໄຫຼບໍ່ຈັກ? ໃສ່ເວທີດິກໄຫຼແລ້ວບໍ່ຈັກ? ໄມ້ແປ້ນກໍຍັງໄປໝົດແລ້ວບໍ່ຈັກ? ໂອ້ ສາມຊໍ ຕາຍ ເຄື່ອງຜູ້ໃດນະ? ເຄື່ອງສະແຕງຕິ. ຖ່າຍໝູ່ແດ່ ຖ່າຍໝູ່ແດ່. ໂອ້ ໄປຮອດພຸ້ນລະ. ບໍ່ງູສິງ ກໍງູສາ ງູສິງ ງູສິງ. ໂຕອັນນີ້ ໂອ້ ປ້ອນຄໍຂຶ້ນ ມັນບໍ່ໄຫວແລ້ວກຳນ້ຳ. ເອົ້າ ໄຟຄືບໍ່ມອດ? ຍັງບໍ່ທັນໄດ້ງັດໄຟບາດນີ້. ໄມ້ກໍບໍ່ໄດ້ຖືເຮົາ ງູສັດມາ. ນ້ຳຖ້ວມໝົດຊັ້ນໜຶ່ງ ຊັ້ນລຸ່ມຖ້ວມໝົດຫ້ອງນອນເນາະ ຍັງແຕ່ຊັ້ນສອງ ຊັ້ນສາມ. ເດີນມາເບິ່ງ ນ້ຳຕອນນີ້ຍັງນິ່ງເນາະ ຖືວ່າບໍ່ຂຶ້ນບໍ່ລົງນີ້ຍັງນິ່ງຢູ່. ຂັ້ນທີສາມ ຍັງສາມຂັ້ນຊິຂຶ້ນມາຮອດເທິງ ຊິຂຶ້ນມາຮອດເດີ່ນ. ຍັງສາມຂັ້ນ ຫາກຄືຊິຢູ່ແລ້ວລະ ຄືຊິບໍ່ຂຶ້ນມາແລ້ວລະ ຄືຊິຢຸດລະນ້ຳ.